ສະບາຍດີ ອອມເອງ ຊື່ວ່າ ນາງ ພິນດາ ດາວສະຫງ່າ ຈະມາສາທິດການແຍ່ທໍ່ລະບາຍ ແລະກະການໃຫ້ອາຫານທາງສາຍຢາງ. ເຮົາຈະມາເຮັດການແຍ່ທໍ່ລະບາຍກ່ອນ ອັນທຳອິດ ໂດຍລ້າງມືຫ້າຂັ້ນຕອນ. ຄົນເຈັບຊື່ນາງ ສີດາ ຍອດສະຫງ່າ ອາຍຸ 28 ປີ ຢູ່ບ້ານວັດຫຼວງ ເມືອງປາກຊ່ອງ ແຂວງຈຳປາສັກ. ຄົນເຈັບນອນຢູ່ໂຮງໝໍຄັ້ງວັນທີ 15 ເດືອນ 6 2023. ຄົນເຈັບນອນຫ້ອງເບີ 8 ຕຽງເບີ 3. ເຮົາຈະຕ້ອງລ້າງມື ຫຼັງຈາກສຶກສາຂໍ້ມູນຄົນເຈັບກ່ອນເນາະ. ເຮົາຈະມາລ້າງມື ລ້າງມື. ເຮົາຈະມາກຽມອຸປະກອນ. ເຮົາຈະບີບວາສະລິນໄວ້ເດີ. ສະບາຍດີເອື້ອຍ ເອື້ອຍຊື່ຫຍັງແດ່? ເອື້ອຍຢູ່ບ້ານໃດແດ່? ອາຍຸຈັກປີແລ້ວ? ໂດຍ ມື້ນີ້ນ້ອງຈະມາແຍ່ທໍ່ລະບາຍໃຫ້ເອື້ອຍເດີ ເພາະວ່າເອື້ອຍບໍ່ສາມາດລະບາຍນ້ຳຍ່ອຍອອກມາເອງໄດ້. ຂໍໃຫ້ເອື້ອຍໃຫ້ຄວາມຮ່ວມມືແດ່ເດີ. ເຮົາຈະຈັດສະພາບແວດລ້ອມກ່ອນ ແລ້ວເຮົາຈະມາໃສ່ແມສ. ເຮົາຈະຈັດທ່ານອນໃຫ້ຄົນເຈັບນອນໃນທ່າທີ່ນອນເທິງ 45 ອົງສາ. ຖ້າວ່າຕຽງປັບໄດ້ ເຮົາກໍຈະປັບຕຽງ. ດັງຫາຕິ່ງຫູ, ແຕ່ຕິ່ງຫູຫາກະດູກລີ້ນປີ່. ແລ້ວເຮົາຈະເອົາຂອງມາໝາຍໄວ້ ເພື່ອມັນຈະມີຂີດ ແລ້ວເຮົາຈະທາວາສະລິນ. ໃນຂະນະທີ່ເຮົາແຍ່ ຖ້າວ່າຄົນເຈັບມີອາການສະໝັກ ໄອ ຫຼືວ່າປວດຮາກ ແມ່ນໃຫ້ເຮົາຢຸດການແຍ່ກ່ອນເນາະ, ພັກຄາວໜຶ່ງ. ຖ້າຄົນເຈັບມີອາການປົກກະຕິແລ້ວ ເຮົາຈຶ່ງຄ່ອຍແຍ່. ຂໍອະນຸຍາດເອື້ອຍເດີ, ອົດເອົາເດີ, ເຈັບໜ້ອຍໜຶ່ງ. ໃຫ້ແມ່ກືນເອົາ, ຖ້າຮອດຄໍແລ້ວ ໃຫ້ແມ່ກືນເອົາຕາມຈັງຫວະທີ່ນ້ອງແຍ່ເດີ. ແລ້ວເຮົາຈະມາທົດສອບສາຍວ່າສາຍຂອງເຮົານີ້ຮອດກະເພາະແລ້ວຫຼືບໍ່. ເຮົາຈະດູດເບິ່ງນ້ຳຍ່ອຍ, ຖ້າວ່າມີນ້ຳຍ່ອຍອອກມາແມ່ນສາຍຂອງເຮົາຮອດກະເພາະແລ້ວ. ແລ້ວເຮົາຈະຄ່ອຍສູບເຂົ້າຄືນ, ຖ້າວ່າມັນມີອອກມາແມ່ນວ່າຮອດກະເພາະແລ້ວ. ຂັ້ນຕອນໃນການທົດສອບວ່າສາຍຮອດກະເພາະແລ້ວບໍ່, ຂັ້ນຕອນທີສອງແມ່ນເຮົາຈະສູບລົມເຂົ້າໄປ ແລ້ວໃສ່ສະເຕຟັງທີ່ກະເພາະຄົນເຈັບ. ເຮົາຈະສູບລົມເຂົ້າໄປແຮງໆ, ຖ້າວ່າມີສຽງລົມແມ່ນສາຍຂອງເຮົາແມ່ນຮອດກະເພາະຄົນເຈັບແລ້ວ. ເຮົາຈະຮັດສາຍໄວ້ເນາະ ເພື່ອຢ້ານນ້ຳລະບາຍມັນອອກມາ. ເຮົາຈະມາສູບຂອງລະບາຍ. ທໍ່ລະບາຍເຮົາກໍຈະຫ້ອຍຢູ່ຂ້າງຕຽງຄົນເຈັບ ແລ້ວເຮົາຈະມາຕິດຢາງຕິດ. ແລ້ວລະເດີເອື້ອຍເດີ ມີແຕ່ບໍ່ຢາກໃຫ້ເອື້ອຍນອນທັບສາຍ ຫຼືວ່າດຶງສາຍອອກມາເອງ ເພາະມັນຈະເຮັດໃຫ້ເອື້ອຍເຈັບປວດ. ອັນໜຶ່ງເຮົາຈະຕິດໃສ່ແກ້ມຄົນເຈັບ ແລ້ວຈະເອົາອີກອັນໜຶ່ງມາທັບໃສ່. ເພື່ອບໍ່ໃຫ້ສາຍມັນຖູກັບໜ້າຂອງຄົນເຈັບ. ຂັ້ນຕອນຕໍ່ໄປແມ່ນເຮົາຈະສາທິດການໃຫ້ອາຫານທາງສາຍຢາໃຫ້ຄົນເຈັບເລີຍເນາະ. ກ່ອນທີ່ເຮົາຈະໃຫ້ອາຫານໃຫ້ຄົນເຈັບທາງສາຍຢາ ເຮົາກໍຈະມາກວດເບິ່ງນ້ຳຍ່ອຍຂອງຄົນເຈັບ ເຮົາຈະມາດູດເບິ່ງ ຖ້າວ່ານ້ຳຍ່ອຍຮອດ 50 ມິນລີ ແມ່ນເຮົາຈະບໍ່ໃຫ້ອາຫານຂອງຄົນເຈັບ. ຖ້າວ່າເຮົາດູດມາຮອດ 50 ແຕ່ວ່ານ້ຳຍ່ອຍຈະຢູ່ໃນ 30 ຫຼືວ່າຕ່ຳກວ່າ 30 ແມ່ນເຮົາຈະໄດ້ໃຫ້ອາຫານຄົນເຈັບ. ເຮົາຈະມາທົດສອບເບິ່ງ. ນ້ຳຍ່ອຍຄົນເຈັບແມ່ນ ຢູ່ໃນ 30 ml ແມ່ນເຮົາຈະໄດ້ໃຫ້ອາຫານຄົນເຈັບແລ້ວ. ຖ້າມັນອອກມາແລ້ວ ເຮົາຈະຄ່ອຍໆເສີບເຂົ້າໄປຄືນ. ເຮົາຈະໃຫ້ອາຫານຂອງຄົນເຈັບ 200 ml. ອາຫານທີ່ເຮົາຈະໃຫ້ຄົນເຈັບແມ່ນອາຫານທີ່ບົດລະອຽດແລ້ວ. ກະບອກເຮົາຈະໃຫ້ສູງກວ່າໜ້າຄົນເຈັບປະມານ 30 ຊັງຕີ ແລ້ວເຮົາຈະຖອກອາຫານໃສ່. ເຮົາຈະຖືໄວ້ຈົນກວ່າອາຫານຈະລົງໝົດ. ຖ້າວ່າເຮົາຍໍສູງ ມັນຈະເຮັດໃຫ້ອາຫານລົງໄວ ແລ້ວຄົນເຈັບກືນນຳບໍ່ທັນ ແລ້ວມັນຈະສະໝັກ. ເວລາໃຫ້ອາຫານແລ້ວ ຈະໃຫ້ຄົນເຈັບນອນໃນທ່ານອນເທິງ 45 ອົງສາຄືເກົ່າ ປະມານ 30 ນາທີ ຫາ 60 ນາທີ ເພື່ອວ່າຈະໃຫ້ອາຫານລົງໄປກ່ອນ. ແລ້ວລະເດີ ເອື້ອຍເດີ. ຕອນຕໍ່ໄປແມ່ນເຮົາຈະມາເຮັດການຖອດສາຍ. ຂໍອະນຸຍາດເດີ ເດີ ນ້ອງມາຖອດສາຍໃຫ້ແລ້ວ ຊິໄດ້ກັບບ້ານແລ້ວ. ແລ້ວໃຊ້ສຳລີເຊັດບ່ອນທີ່ເປື້ອນ ເຊັດດັງໃຫ້ຄົນເຈັບ. ຂອບໃຈທີ່ໃຫ້ຄວາມຮ່ວມມືເດີເອື້ອຍເດີ. ດຽວເຮົາຈະມາມ້ຽນອຸປະກອນ. ຂໍທຳນີ້. ແລ້ວກໍຫາລ້າງມືຫ້າຂັ້ນຕອນ. ແລ້ວເຮົາຈະມາບັນທຶກຂໍ້ມູນຄົນເຈັບ. ໃນຄັ້ງວັນທີ 15 ເດືອນ 6 2023 ນາງ ສີດາ ຍອດສະຫງ່າ ໄດ້ແຍ່ທໍ່ລະບາຍໃນເວລາ 4 ໂມງ. ປະລິມານນ້ຳທີ່ລະບາຍອອກ 100 ml ແລະ ໄດ້ໃຫ້ອາຫານທາງສາຍຢາງໃນເວລາ 5 ໂມງຕົງ, ໃຫ້ອາຫານປະລິມານ 200 ml. ໃນຂະນະທີ່ໃຫ້ອາຫານ ແລະ ຂະນະທີ່ແຍ່ທໍ່ລະບາຍ, ຄົນເຈັບແມ່ນມີອາການປົກກະຕິ.